ເຊີນຢາກໄປໃສກໍໄປ ຢາກໜີກໍໜີ ເຊີນເມືອບ້ານເມືອເຮືອນເຈົ້າພຸ້ນ ກະລາວສ່ຳຜົວຂ້ອຍສາມາດຫາໃໝ່ໄດ້. ກໍມີອີກຫຼາຍຄຳຢູ່ເນາະ ທີ່ຂ້ອຍໄດ້ຍິນມັນກະທົບເຂົ້າຫູ ມັນເຮັດໃຫ້ຂ້ອຍຮູ້ສຶກບໍ່ມີກຳລັງໃຈເນາະ ຮູ້ສຶກນ້ອຍໃຈ. ເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າຂ້ອຍຮູ້ວ່າຄົນທີ່ເຂົາມີອະຄະຕິຕໍ່ເຮົານີ້ ແນ່ນອນເຂົາຄິດລົບຕໍ່ເຮົາແຫຼະ ຕໍ່ໃຫ້ເຮົາດີໃຫ້ຕາຍສ່ຳໃດ ເຂົາກໍບໍ່ມັກເຮົາ. ຫາກທັງໆທີ່ຮູ້ເນາະວ່າ ຄົນຄົນໜຶ່ງມັນກໍມີດີມີຊົ່ວໃນໂຕຂອງມັນຫັ້ນແຫຼະເນາະ ຕ່າງແຕ່ວ່າຖ້າຫາກວ່າເຈົ້າເຫັນຄວາມບໍ່ດີ ຫຼືວ່າຈະເອົາຄວາມບໍ່ດີຂອງຄົນຄົນນັ້ນນີ້ມາປຽບທຽບ ເຈົ້າຈະບໍ່ເຫັນຄຸນງາມຄວາມດີຂອງຜູ້ນັ້ນເລີຍ. ເຈົ້າຈຶ່ງດູຖູກ ເຈົ້າຈຶ່ງດູໝິ່ນ ຫຼືວ່າປະໝາດເນາະ ເຈົ້າບໍ່ເຫັນດອກ ຫຼືວ່າເຈົ້າບໍ່ເຫັນຄຸນຄ່າ ຫຼືວ່າຄວາມດີຂອງເຂົາດອກ. ແຕ່ຖ້າຫາກວ່າເຈົ້າເຫັນ ເຈົ້ານຶກເຖິງຄວາມຮັກ ຫຼືວ່າຄຸນງາມຄວາມດີຂອງຄົນຄົນໜຶ່ງ ຫຼືວ່າຄົນຄົນນັ້ນ ເຈົ້າອາດຊິເຫັນຄວາມບໍ່ດີຂອງເຂົາໜ້ອຍກວ່າຄວາມດີນະ. ແລ້ວກະມັນເຮັດໃຫ້ຊີວິດຄູ່ຂອງເຈົ້ານີ້ຜິດກັນໜ້ອຍລົງ. ແຕ່ຖ້າຫາກວ່າມັນມີຄົນຢູ່ເບື້ອງຫຼັງທີ່ຄອຍເວົ້າໃສ່ຫູເຈົ້າວ່າ ໃຫ້ເຈົ້າເວົ້າຈັ່ງຊີ້ເດີ ກັບຜົວເຈົ້າ ຫຼືວ່າກັບແຟນເຈົ້າ ວ່າເພິ່ນບໍ່ດີບໍ່ງາມຈັ່ງຊີ້ ຖ້າຫາກວ່າເຈົ້າບໍ່ມີປັນຍາແຍກແຍະອັນໃດບໍ່ດີອັນໃດດີ ມັນເຮັດໃຫ້ເຈົ້າຫັ້ນມີອະຄະຕິຕໍ່ຄົນຄົນໜຶ່ງໄດ້. ອັນນີ້ເວົ້າຄວາມຈິງເນາະ ແຕ່ຖ້າຫາກວ່າເຈົ້າມີປັນຍາ ເຈົ້າແຍກແຍະໄດ້ອັນໃດດີອັນໃດບໍ່ດີ ແມ່ນຢູ່ ອາດຈະເປັນຄົນສະໜິດ ຫຼືວ່າຄົນໃກ້ຕົວມາເວົ້າໃສ່ຫູເຈົ້າເນາະ